ພິທີປະກາດພະນັກງານນຳພາຄຸ້ມຄອງເມືອງສຸຂຸມາ ອອກພັກການຮັບອຸດໜູນບຳນານ. ພິທີປະກາດພະນັກງານນຳພາຄຸ້ມຄອງເມືອງສຸຂຸມາ ພັກການຮັບອຸດໜູນບຳນານ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 25 ມິຖຸນາ 2025 ນີ້ ໂດຍການເປັນກຽດເຂົ້າຮ່ວມເປັນປະທານຂອງສະຫາຍ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ, ມີຮອງເລຂາພັກເມືອງ, ບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ ພ້ອມດ້ວຍພະນັກງານນຳພາຄຸ້ມຄອງ ອອກພັກການຮັບອຸດໜູນບຳນານ. ໃນພິທີ ທ່ານ ດຣ. ຄຳໄພ ໄຊສົງຄາມ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານຂໍ້ຕົກລົງວ່າດ້ວຍເຈົ້າແຂວງຈຳປາສັກ ເລກທີ 578/ຈຂ.ຈສ ລົງວັນທີ 26 ພຶດສະພາ 2025 ວ່າດ້ວຍການອະນຸມັດໃຫ້ພະນັກງານນຳພາຄຸ້ມຄອງ ພັກການຮັບອຸດໜູນບຳນານ ຈຳນວນຫ້າທ່ານ ຄື: ໜຶ່ງ ທ່ານ ສົມສະໜິດ ສີສັງວອນ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳວຽກງານເສດຖະກິດ. ສອງ ທ່ານ ບຸນຢູ່ ປາລະມີ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ຊີ້ນຳຂົງເຂດວັດທະນະທຳ ແລະ ສັງຄົມ. ສາມ ທ່ານ ຄຳຄຸດ ພົມມະວົງສາ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ. ສີ່ ທ່ານ ຄຳໄຊ ອຸ່ນແກ້ວ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ. ຫ້າ ທ່ານນາງ ຂຽວຄຳ ອຸ່ນແກ້ວ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ. ໂອກາດນີ້ ທ່ານ ຄຳໄຕ ແກ້ວປະເສີດ ເລຂາພັກເມືອງ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍພະນັກງານນຳພາຄຸ້ມຄອງ ທີ່ໄດ້ຮັບການອຸດໜູນບຳນານ ທີ່ມີຜົນງານປະກອບສ່ວນເຂົ້າໃນວຽກງານຕະຫຼອດໄລຍະທີ່ຜ່ານມາ. ເຊິ່ງການປະກາດພະນັກງານຮັບອຸດໜູນບຳນານໃນຄັ້ງນີ້ ແມ່ນກົດເກນ ແລະ ນະໂຍບາຍລວມຂອງພັກ ແລະ ລັດຖະບານ, ເມື່ອເຖິງອາຍຸກະສຽນກໍໄດ້ອອກພັກຜ່ອນຮັບອຸດໜູນບຳນານຕາມລະບຽບການ.